ສະບາຍດີນ້ອງ. ໂດຍ ສະບາຍດີ. ໂອ້ ບໍ່ສະບາຍຫຼາຍວັນແລ້ວບໍ່? ໂດຍ ຫຼາຍວັນ. ໂອ້ ຄີງຮ້ອນຢູ່ເດ້. ຄີງຮ້ອນຢູ່. ໃສ່ອົກຊີຢູ່ເດ້ເນາະ. ເປັນຫຍັງ ເປັນຫຍັງ? ເຈັບນີ້ ເຈັບນີ້. ທໍ່ນ້ຳບໍ່ດີບໍ່? ໂດຍ. ອໍ ໃຫ້ເປົ່າຍາກ່ອນບໍ່? ໂດຍ ເບິ່ງດູ. ດຽວໝໍລອງກວດເບິ່ງກ່ອນເດີ ວ່າມັນເປັນແນວໃດແທ້ ທໍ່ນ້ຳນະເດີ. ແຕ່ຄ່າຢາກໍແພງຢູ່ເດ້ 2 ລ້ານກີບ. 2 ລ້ານ? ແມ່ນ. ອັນນີ້ແຄ່ກວດເບິ່ງຊື່ໆ ແຕ່ຍັງບໍ່ລວມຄ່າຢາເທື່ອ. ລວມຄ່າຢາອີກກໍປະມານ 4 ລ້ານ. 4 ລ້ານ? ແມ່ນ. ຕິດໜີ້ກໍໄດ້. ໂອເຄ ຕິດໜີ້ນະ. ດຽວທ່ານໝໍເບິ່ງກ່ອນ. ທ່ານໝໍກໍເອົາຢາມາຫຼາຍໝໍນີ້. ເອົາຢາສະເປມາສີດ ມາສີດບ່ອນທີ່ເປັນບາດເປັນແຜນະ. ເປັນຫຍັງນີ້ ບໍ່ແມ່ນເປັນບາດເປັນແຜເນາະ. ດູ ທ່ານໝໍເບິ່ງດູ. ຈັກແມ່ນຂະຫຍະ ຂີ້ເຫຍື້ອ ຂີ້ຕົມ ຂີ້ດິນ ເຕັມເລີຍ. ເບິ່ງ ທ່ານໝໍມີສະເປຢູ່. ມື້ນີ້ຕ້ອງໄດ້ສັກຢາແລ້ວແຫຼະ. ຕ້ອງຍິ້ມແຫຼະ ຕ້ອງຫົວເລີຍ ດຽວບໍ່ສະບາຍ. ລຸກກ່ອນ ຢູ່ຊື່ໆ. ທ່ານໝໍເອົານີ້ມ້ຽນກ່ອນ ສັກຢາເດີ. ສັກຢາເບີໜຶ່ງກ່ອນເດີ ກັນເໝັນເດີ. ມັນມີຫຍ້າອີ່ຫຍັງປົກຄຸມຢູ່ເບິດ. ດຽວທຳຄວາມສະອາດໃຫ້. ໂອເຄ ໝໍໃສ່ຢາໃຫ້ແລ້ວເດີ. ພັກຜ່ອນບັດນີ້ເດີ. ນ້ອງຊິຕິດໜີ້ບໍ່ ຫຼືວ່າຊິຈ່າຍເງິນໃຫ້ໝໍຕອນນີ້ເລີຍ? ຕິດໜີ້. ຕິດໜີ້. 4 ລ້ານ ບໍ່ຈ່າຍໃຫ້ໝໍຈັກເຄິ່ງໜຶ່ງກ່ອນບໍ່? ບໍ່ມີເທື່ອ. ໂອ້ ບໍ່ມີເງິນເທື່ອ. ຕິດໜີ້ກໍໄດ້ເດີ. ດຽວໝໍຊິຫຼຸດໃຫ້ດອກເດີ ຫຼຸດໃຫ້ 3 ລ້ານເດີ. ໂດຍ ຂອບໃຈ. ເຫຼືອ 1 ລ້ານກີບເດີ. ນີ້ ເບິ່ງ ຄີງຮ້ອນຢູ່ນີ້ ເບິ່ງ. ດຽວໝໍກັບກ່ອນເດີ. ບອກຜົວມາເບິ່ງແດ່ເດີ ບໍ່ຕ້ອງຢູ່ຄົນດຽວຕາມລຳພັງ. ໝໍກັບກ່ອນ.